ຄືອ້າຍຢາກຖາມເບິ່ງໃນເລື່ອງເງິນເລື່ອງຄຳ ຫວ່າງທີ່ແລ້ວນີ້ເນາະ ກະເພາະວ່າເປັນງານທີ່ວ່າທາງອ້າຍຮັບຜິດຊອບແດ່ ອ້າຍເອງກໍເລີຍຢາກຮູ້ເຫດຜົນຫັ້ນນະ. ແມ່ນ. ໃນເລື່ອງວ່າເງິນຄຳກຳແກ້ວເນາະ ຄືວ່າເຖົ້າຍ່າເພິ່ນສົ່ງຄືນບໍ່? ແມ່ນ ສົ່ງຄືນ. ເປັນຈັ່ງໃດນ້ອງ ເປັນຈັ່ງໃດ? ເພິ່ນວ່າບໍ່ໄດ້ ເພິ່ນວ່າທາງພີ່ນ້ອງເພິ່ນບໍ່ໃຫ້. ໂອ້ ເຫດຜົນຄືຜູ້ເປັນຍ່ານີ້ຄືຢາກໃຫ້ຫຼານຢູ່ເນາະ. ໂດຍ. ແຕ່ວ່າພໍປຶກສາກັບລູກກັບເຕົ້າ ແມ່ນ ແລະເພິ່ນບອກວ່າ ຜູ້ນັ້ນກໍວ່າເພິ່ນບໍ່ໃຫ້ບໍ່? ໂດຍ ເພິ່ນບໍ່ໃຫ້. ຖືວ່າໃນເລື່ອງເງິນເດ້ ສຳລັບນີ້ເກັບໄວ້ໃສ ປະໄວ້ໃສລະ? ໂດຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ທຸກໆທ່ານເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຈິດອຸທຸມພອນຄືເກົ່າອີກເຊັ່ນເຄີຍເດີ ພໍ່ແມ່ພີ່ນ້ອງເດີ. ມື້ນີ້ວັນນີ້ເດີເນາະ ທາງບ່າວຈິດເອງຊິເຂົ້າໄປອັບເດດຖາມໄຖ່ເນາະ ໃນເລື່ອງຂອງທາງນ້ອງດາວ ພີ່ນ້ອງເອີຍ. ມື້ນີ້ວັນນີ້ເນາະ ທາງບ່າວຈິດເອງກໍຄືວ່າໄດ້ຍິນຂ່າວເນາະ ວ່າທາງຍ່າຂອງນ້ອງດາວເພິ່ນໄດ້ສົ່ງເງິນຄືນວ່າຊັ້ນນະ ແຕ່ວ່າທາງບ່າວຈິດເອງກໍຍັງບໍ່ຮູ້ເທື່ອວ່າເປັນຍ້ອນສາເຫດອັນໃດ ພີ່ນ້ອງເອີຍ. ຄືວ່າສົ່ງເງິນຄືນເນາະ ບ່າວຈິດຄືບໍ່ທັນໄດ້ ບໍ່ຮູ້ສາເຫດເພິ່ນຫັ້ນນະ. ມື້ນີ້ກໍເລີຍວ່າຊິເຂົ້າໄປຖາມເບິ່ງວ່າສາເຫດເປັນຍ້ອນອີ່ຫຍັງຫັ້ນນະ ພີ່ນ້ອງເອີຍ. ເປັນຈັ່ງໃດເນາະ ດຽວຊິເຂົ້າໄປຖາມໄຖ່ເບິ່ງນ້ອງເພິ່ນເດີ ພີ່ນ້ອງເດີ. ກໍມີທັງ FC ເພິ່ນຄອມເມັນກັນເຂົ້າມານຳແດ່ຫັ້ນແຫຼະ ພີ່ນ້ອງເອີຍ ວ່ານ້ອງດາວວ່າຊັ້ນ ຍ່າລາວໄດ້ສົ່ງເງິນຄືນໃຫ້ ບ່າວຈິດເອີຍເນາະ. ກໍມີ FC ຫຼາຍໆທ່ານເນາະ ເພິ່ນຄອມເມັນກັນເຂົ້າມາວ່າ ບ່າວຈິດເອີຍ ຄືເອົາເງິນໃຫ້ແບບນັ້ນເນາະ ບໍ່ຢ້ານບໍ່ ໃນອະນາຄົດພາຍຂ້າງໜ້າຊິເປັນຈັ່ງໃດ ວ່າຊັ້ນຫັ້ນນະ ພີ່ນ້ອງເອີຍ. ມື້ນັ້ນວັນນັ້ນ ບ່າວຈິດເອງກະຄືເວົ້າແດ່ຫັ້ນແຫຼະ ພີ່ນ້ອງເອີຍ ເວົ້າຫຍັງ ເຮັດຫຍັງໄດ້ບໍ່ຫຼາຍ ມີແຕ່ວ່າເຮັດຕາມຈຸດປະສົງຂອງທາງຜູ້ຫຼັກຜູ້ໃຫຍ່ເພິ່ນ ເພາະວ່າເພິ່ນໄດ້ຄຸຍໄດ້ຈາກັບທາງຍ່ານ້ອງດາວເພິ່ນແລ້ວ. ບ່າວຈິດເອງກໍເລີຍມີແຕ່ໜ້າທີ່ເອົາເງິນໄປໃຫ້ເນາະ ເຮັດຕາມຈຸດປະສົງຂອງທາງຜູ້ຫຼັກຜູ້ໃຫຍ່ເພິ່ນ ພີ່ນ້ອງເອີຍ. ກໍເລີຍວ່າ ເອົ້າ ເພິ່ນຄືຊິຄຸຍກັນຕົກແຕກກັນຮຽບຮ້ອຍແລ້ວລະ ວ່າຊັ້ນຫັ້ນນະ ພີ່ນ້ອງເອີຍ. ໄປຊັ້ນ ມື້ນີ້ວັນນີ້ ບ່າວຈິດເອງກໍຊິເຂົ້າໄປຖາມໄຖ່ເບິ່ງ FC ເພິ່ນກໍວ່າ ໂອ້ຍ ບ່າວຈິດໃຈຮ້ອນເກີນໄປ ວ່າຊັ້ນຫັ້ນນະ ພີ່ນ້ອງເອີຍ. ເອົາ ມີແຕ່ວ່າເປັນຈັ່ງໃດກໍໄປເບິ່ງໄປຊົມນຳກັນເນາະ ແມ່ນຄວາມຈິງຢູ່ບໍ່ລະ ພີ່ນ້ອງເອີຍເນາະ. ນັ່ງຄຸມຫົວ ຮ້ອນບໍ່ເນາະ? ເອົາ ສະບາຍດີ ສະບາຍດີເດີ ພໍດີຮັບໂທລະສັບ. ແມ່ນ ຮັບໂທລະສັບກ່ອນ ຄິດວ່າຂອງຂ້ອຍນະ. ຕອກບໍ່ຕຶມຕຶມຕຳນະເນາະ ຕຶມຕຳ ຕຶມຕຳ ຕຶມຕຳ. ໂດ ແມ່ນຫຍັງເດ້ອັນນີ້ເນາະ? ປີ້ງຫຍັງເນາະອັນນີ້ເນາະ? ສະບາຍດີ ສະບາຍດີ ຫອມທຸນໆແທ້ອັນນີ້ເນາະ. ເວີຍ ເບິ່ງວ່າປີ້ງຫຍັງອັນນີ້? ໃຜມາໃຫ້? ເວີຍ ເບິ່ງດູ. ແມ່ນຫຍັງອັນນີ້? ແມ່ນຫຍັງ? ໝູຍັງບໍ່ຖອກ ເປັນຕາແຊບແທ້ອັນນີ້. ເອົາ ສະບາຍດີ ສະບາຍດີ ຕ້ອງເອົາ ສາລະວັນເຮົາ ມາແລ້ວ. ໂອ້ ເອົາເນາະ ເອົາຄັກອ້າຍແນ່ດີນີ້. ພຸ້ນ ທາງນີ້ກໍໄດ້ ພີ່ນ້ອງເອີຍ ພຸ້ນ ທາງສາມີນາເພິ່ນ. ເອົາ ສະບາຍດີ ສະບາຍດີ. ໃສ່ປະຕູຮຽບຮ້ອຍເນາະ. ແລ້ວບາດນີ້ເນາະ. ເຈາະບໍ່? ເຈາະສະຫວັນ ເບິ່ງກັນພີ່ນ້ອງເອີຍ ວ່າເພິ່ນຊິເຮັດຫຍັງ. ເຈາະສະຫວັນ ແນວຂີດອັນ ເຮືອນຄົວເພິ່ນເດີ ອັນນີ້ເນາະ. ສຳເລັດບໍ່ເຮັດອັນນີ້ກະ? ຍັງທາສີເນາະ ບັດນີ້ເນາະ. ຍັງທາສີເພີ່ມບັດນີ້. ໄດ້ຢູ່ບໍ່ຊ່າງພຸດມື້ນີ້? ໄດ້ຢູ່ເນາະ. ນີ້ແຫຼະພີ່ນ້ອງເອີຍເນາະ ອັນນີ້ຄືເຮືອນຄົວເພິ່ນໄດ໋ນີ້ເນາະ. ສວຍ ວຍງາມ ສວຍງາມ ຄືເອົາແທ້ນີ້ເນາະ. ຝົນຊິຕົກແລ້ວມື້ນີ້ ໂອ້ຍ ຕົກອີກແລ້ວພີ່ນ້ອງເອີຍ ຝົນກໍໄດ້. ໄດ້ກ້າໄດ້ບໍ່ເຈົ້າ? ຍັງແລ້ວ ຍັງບໍ່ທັນຮອດໄດ້ເລີຍ. ຫາບໍ່ທັນວ່າ ເບິ່ງໄປພີ່ນ້ອງເອີຍ. ດອກຕົວນັ້ນບໍ່ເຫັນ ດອກຈຳປາມັນ ຂາຍໄດ້ບໍ່ບັດນີ້? ເບິ່ງຕົກແຕ່ງກ່ອນ ມັນບໍ່ເຂົ້າໄດ້ນະ ເຂົ້າໃສ່ ເບິ່ງໄປ ເບິ່ງໄປ ເອົາ ລອງເຮັດເບິ່ງ. ແມ່ນມັນບໍ່ຢາກເຂົ້າ. ມັນກໍ ເອົາຄັກເນາະ. ລອງເບິ່ງຊິເຂົ້າຫຼືບໍ່ເຂົ້າ. ມັນບໍ່ຄົມບໍ່? ແມ່ນ. ເອົາ ອ່ອນຄັກພີ່ນ້ອງເອີຍ. ແໜ້ນຢູ່ບໍ່ລະ? ລອງເບິ່ງ ລອງເບິ່ງເນາະ ຊິແໜ້ນຢູ່ບໍ່ເນາະ ເບິ່ງໄປ ເບິ່ງໄປ ເນາະ. ຍາວບໍ່? ຄືດອກໃຫຍ່ແທ້ເນາະ. ປໍດ ປຸດເຂົ້າໂລດນີ້ເນາະ. ວ້າວ ເນາະ ຈິງໆ ເລີຍເນາະ ມອບບໍ່? ເຂົ້າບໍ່? ຄັກປານຫຍັງບາດນີ້ເນາະ. ໂອ້ ຄັກປານຫຍັງ. ໂອ້ ບັກໃຫຍ່ພີ່ນ້ອງເອີຍເນາະ. ໂອ້ ໄດ້ບໍ່? ຍັງບໍ່ຄັກບໍ່? ຍັງບໍ່ລົມຢູ່ ຍັງບໍ່ເຊິ່ງບໍ່? ນ້ອງຕ້ອງຢູ່ທາງໃນເນາະ. ເບິ່ງ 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 ເວລາຈະຊິງຽບ ໄປໃນຄໍນະ. ໄປ. ຮຶບ ໄດ້ບໍ່ບາດນີ້ເນາະ? ລອງເຊັກເບິ່ງພີ່ນ້ອງ. ດອກ ດອກນ້ອຍໃສ່ ເບິ່ງ ດອກນ້ອຍ. ຊຶບ ເປັນຈັ່ງໃດຊ່າງພຸດ? ນີ້ ຈັບນອກພີ້ ຈັບນອກພີ້. ເອົາດອກຕົວນ້ອຍນະ. ຂັ້ນຕອນສຸດທ້າຍເພິ່ນວ່າໄດ໋. ລອງເບິ່ງ ລອງເບິ່ງ. ດຶງຈະໄດ້ໄໝ. ເຮົາຕ້ອງ ເຮົາບີບ ໄອ້ຂາດ ເກືອບເນາະ. ໂອ້ ຂາດທະລຸ ກະແຮງໄດ້ເນາະ. ເບິ່ງກັນພີ່ນ້ອງເອີຍ ເບິ່ງໄປ ເບິ່ງໄປ. ນີ້ຄືເຮືອນຄົວເດີ. ລອງເບິ່ງບາດນີ້ ລອງປິດເບິ່ງ ໄດ້ບໍ່? ຊຶບ ຮຽບຮ້ອຍ ຄັກປານຫຍັງເນາະ. ເຈົ້າເອົາດອກຕົວນ້ອຍນຳມາປູກ ມັນຫຼວງແລ້ວ ຈະເຈາະອີກໄງ ມັນຫຼວງບາດນີ້ ບໍ່ໄດ້ດອກ. ໄດ້ຢູ່ ຕັນ ໄດ້ແລ້ວມັນ ສາວຕັນ ຕັນໄມ້ເຈາະໄມ້ ຕັນໄມ້ ໄມ້ໃຊ່ ເຈາະໄມ້ ເຈົ້າເຈາະຫຼວງໄມ້ ຍັງບໍ່ແໜ້ນ ຍັງບໍ່ໂອເຄບໍ່ນີ້? ມັນບໍ່ໂອເຄເດ້ ເຈາະໄມ້ ໄມ້ ເອົາໄມ້ຕັນທາງໃນກ່ອນ ເຈາະຮູ ໃຊ້ຜ້ານະ. ເຮັດຫຍັງຕໍ່ເນາະບັດນີ້ເນາະ? ເບິ່ງໄປ ເບິ່ງໄປຊັ້ນພີ່ນ້ອງເອີຍ ບໍ່ຈິດເອງຊິນັ່ງເປັນກຳລັງໃຈໃຫ້ເນາະ. ນັ່ງໄປນຳ ຖືກກິນອັນນ່າ ໝູໄປນຳໂລດ ໂອ້ຍເນາະ. ມັນມີແຮງເດ້ພີ່ນ້ອງເອີຍເນາະ. ຄືດາວທີແລກ ໝູດຶງໄປນີ້ແລ້ວໝາຍໄວ້ແລ້ວເຈາະມັນກໍງາມເລີຍ ຄົມແບບນີ້ ເຈັບດີ ໝາຍຕິ ມັນບໍ່ນັ້ນບໍ່? ລອງໃສ່ໂຕເກົ່າເຈົ້າພົມກິນນີ້ດູຫະ. ໂຕເກົ່າມັນ ແມ່ນ ໆ ຖືກຢູ່ ແຕ່ຫຼວງ ຫຼວງບໍ່? ແມ່ນ ແຕ່ມັນກໍບໍ່ໄດ້ນັ້ນລະຫວາ ຢ້ານມັນແຫຼະ ເພິ່ນ ບໍ່ໂອເຄແມ່ນບໍ່? ຕັດ ທັບໃໝ່. ປົກກະຕິກໍໄດ້ຢູ່ດອກ ໃສ່ເກແບບນີ້ກະ ດອກມັນແອ່ນປານນັ້ນ ນ້ອຍ ເຮັດກົມໄດ໋ ມັນແມ່ນເຮັດແປະ ມັນນ້ອຍ ຫາໂຕໃຫຍ່ເດ້ເນາະ. ເອົາ ເດີນີ້ ອໍ ມັນໃຫຍ່ຂະໜາດນີ້ ເອົາ ມີອະໄລ ມາແຕ່ເຊົ້າພຸ້ນບໍ່ ຊ່າງພຸ້ນ? ຖືວ່າສຳເລັດໄປເດີພີ່ນ້ອງ. ນີ້ຄືເຮືອນຄົວເນາະ ຖືວ່າງາມ ງາມຢູ່ເນາະ. ອັນນີ້ກໍໄດ້ພີ່ນ້ອງເອີຍເນາະ ຄັກຢູ່ ຄັກຢູ່. ໂອ້ຍ ມາເລັ່ງໃຫ້ເພິ່ນເນາະ. ແມ່ນ ຂ້ອຍເຮັດໃຫ້ເລີຍແລ້ວ. ແມ່ນໆ ງາມແລ້ວ ສ່ຳນີ້ກໍໄດ້ ບໍ່ໄດ້ໃສ່ແຕ່ກະໂຫຼກະເລລະຫວາ. ບໍ່ໄດ້ໃສ່ເດ້ນີ້ເນາະ. ອັນນີ້ແນວໃດກໍຍັງສີນັ້ນຢູ່ໄດ໋ເນາະ. ຈຸຟືນຈຸໄຟໃສ່ຢູ່. ເອີ ດາວເຮັດອັນນັ້ນລະລືມເດີຫັ້ນ. ຂ້ອຍຊິໄດ້ເຮັດບ່ອນເຕົາໄຟເດ້. ໄດ້ໃໝ່. ເບິ່ງໄປເດີພີ່ນ້ອງເດີເນາະ. ໃຫ້ທາງຊ່າງເພິ່ນ ໄດ້ ນັ້ນກໍໄດ້ລະ ຕີນມັນນະ. ເຮັດຫຍັງກໍ? ຫຼາຍແນວເນາະ. ເອົາຂີ້ດິນໃສ່ບໍ່ ບໍ່ແລ້ວນະ? ເອົາຂັງມັນແມ່ນບໍ່? ຂັງພອກໄວ້ເນາະ. ຄາວແຕ່ກີ້ເຫັນແຕ່ພໍ່ແຕ່ແມ່ເພິ່ນນະ ເວລາເຮົາເຮັດນັ້ນລະ ເອົາຫຍັງເກາະ ກາບກ້ວຍບໍ່? ກາບກ້ວຍຮ່ອງເນາະ ຊາວແຕ່ກີ້ດອກ ແລ້ວກໍເອົາຂີ້ດິນຖົມ. ຖ້າຜູ້ຊ່ວຍກໍຮູ້ດອກ. ຄົນແຕ່ກີ້ ຄົນແຕ່ກີ້ເພິ່ນເວົ້ານີ້. ເອີ ເອີ ບໍ່ແດດເນາະ ຮ້ອນເນາະ ຮ້ອນ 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 ຮ້ອນດີ ຄືແຕ່ນີ້ເນາະ. ໄດ້ແລ້ວວ່າເນາະ ບໍ່ດິນເນາະ ໄດ້ແລ້ວບໍ່? ໃຊ່ ມັນສຸກກະຢ່າເນາະ ມັນບໍ່ສຸກກະສະແດງວ່າຍັງບໍ່ທັນໄດ້ໂອເຄ. ເອີ ໃສ່ກະທະເອົາ ມັນຈັ່ງຢູ່ ມີນ້ຳມັນເນາະ. ຂ້ອຍຕີເບິ່ງວ່າເຮືອໄຫຼເຄີຍຍ້ອນໃຫ້ເຂົານ້ຳຫຼັງ ແມ່ ເອີ ມັນດັບປາຍ. ຕາມຕົວເນາະ. ເບິ່ງໄປຊັ້ນພີ່ນ້ອງເນາະ. ເອົາ ຈັດໄປ ຈັດໄປເນາະ. ຕອນນີ້ນ້ອງກຳລັງອັນນັ້ນເດ້ພີ່ນ້ອງເນາະ. ເຂົ້າຫ້ອງນ້ຳ. ເອົາອັນນັ້ນບໍ່ ນີ້ຄົນຕີຢູ່ນອກພີ່ນ້ອງ. ຕອກໃສ່. ແກ້ໄຂໃໝ່. ມາເອົາເລີຍນະ. ເອົາເລີຍບໍ່ບາດນີ້? ມັນຍັງມີການຈັນນະ ຫູແມງອັນນັ້ນນະ ຫູແມງເຜິ້ງບໍ່? ເຈົ້າປະມານ ແທກເບິ່ງກ່ອນ ໝາຍ ຫາແນວໝາຍນີ້ ຊໍ ເອົາຊໍໝາຍໄວ້ ຢ່າມັນນັ້ນດອກ ມັນຄານີ້. ຄັກແລ້ວອັນນີ້ເນາະ. ຕັ້ງທ່າຊ່າງພຸດ ຢ່າໃຫ້ພາດໄດ້ຮອບນີ້ໄດ໋. ຕັດອີກແກະອີກ. ໄປ ຊ່າງພຸດຈັດການ. ເຈາະບໍ່ນະ? ເຈາະເດ້. ມັນຄາກັນ. ວຶບ. ໄດ້ບໍ່? ລອງອັນນັ້ນເບິ່ງດູ ເຊິ່ງບໍ່ລະ? ອຶບ ປຶບ ຍັບລົງກໍໄດ້ ດຸມໜ້ອຍໜຶ່ງ. ລົງໜ້ອຍໜຶ່ງບໍ່? ແຕ່ວ່າເຊິ່ງນີ້ ເຊິ່ງນັ້ນໄດ້ແລ້ວບໍ່? ເອີ ນັ້ນແຫຼະ ຊ່າງພຸດ. ແມ່ນບໍ່ລະ? ເອົາ ລອງເບິ່ງ ຊຶບ. ໄດ້ບໍ່? ມັນຍັງສູງຂຶ້ນອີກໜ້ອຍໜຶ່ງແມ່ນບໍ່? ມັນຂຶ້ນໂພດ ຂຶ້ນໂພດເດ້ຫາ. ໂພດບໍ່? ມັນຕ້ອງຕີດັກມັນເບິ່ງ. ຮຶບ ໄປ ລອງເບິ່ງພີ່ນ້ອງເອີຍ ບາດນີ້ເນາະ. ຍັງບໍ່ໄດ້ບໍ່? ອຶບ. ນີ້ມັນຕັນ. ຍັງໜ້ອຍໜຶ່ງບໍ່? ເອົາ ລອງເບິ່ງອີກ ເອີ ຊິໄດ້ບໍ່? ຄືບໍ່ໄດ້ພີ່ນ້ອງເອີຍ. ຮຶບ ອຶບ. ເອົາດອກນ້ອຍໆນະມາເຈາະ ຮະ? ເອົາດອກນ້ອຍນະມາຖູ. ເນາະ ຍັງບໍ່ໄດ້ຢູ່ພີ່ນ້ອງເອີຍເນາະ. ຕົວນີ້ມັນຍາວ ບໍ່ຈິດ. ເອີ ຍາກເຈາະໜ້ອຍໜຶ່ງ. ໄປພີ່ນ້ອງເອີຍເນາະ. ເບິ່ງ ມັນເປັນຈັ່ງໃດ ມັນຈະໄດ້ຮູໃຫຍ່ເລີຍເບິ່ງ. ໄດ້ບໍ່? ຄືບໍ່ໄດ້ເນາະ ບາດນີ້ເນາະ. ອຶບ ຮຽບຮ້ອຍບາດນີ້. ໂອ້ຍ ໄດ້ຢູ່. ເອົາຕົວໃຫຍ່. ເອີ ໂອ້ ຍັງບໍ່ໄດ້ຢູ່ເດ້ ພີ່ນ້ອງເອີຍເນາະ. ເອົາ ເຮັດໄປພີ່ນ້ອງເອີຍ ເຮັດໄປ ເຮັດໄປເນາະ. ຮຶບ ຮຶບ ໄປບາດນີ້ເນາະ. ປຶບ ເອົາ ລອງເບິ່ງ ລອງເບິ່ງດູ ມັນຊິເປັນຈັ່ງໃດ. ທຳບໍ່ໄດ້ ສັກຫົວໃໝ່. ໂອ້ ມັນຍາວອີ່ຫຼີ. ມັນບໍ່ເຖິງ ມັນຕື້ນໂພດບໍ່ ຫຼືວ່າຈັ່ງໃດ? ຕື້ນເນາະ. ໂອ້ ເນາະ ພີ່ນ້ອງເອີຍ ຕັດໄມ້ອັນນ່າ ໃສ່ໃໝ່ ພີ່ນ້ອງເອີຍ ຕັດໄມ້ໃສ່ຄືນ ບັດນີ້ກໍໄດ້ ເຈາະສອງເທື່ອຍັງບໍ່ໄດ້. ມາເບິ່ງ ຮອບຕໍ່ໄປ ເຮັດຈັ່ງໃດຕໍ່ເນາະ. ສາມຮອບເນາະ. ສອງຮອບເລີຍເດ້ ຊ່າງພຸດເອີຍເນາະ. ສາມຮອບນີ້ຖືວ່າ ປູ້ ນີ້ຮອບທີສາມແລ້ວບັດນີ້ ຮອບທີສາມ. ໃສ່ໃນໃສ່ອີກບໍ່? ບ່ອນເກົ່ານັ້ນນະ ບ່ອນເກົ່າ. ເບິ່ງ ຂໍຊິ ເສື້ອກໍບໍ່ງາມແລ້ວ ອັນນີ້ກໍບໍ່ງາມ. ຄ່ອຍໄປ ຄ່ອຍໄປ ມັນງາມເນາະ. ເອົາ ອັນເອົາ ເອົາຜ້າເຊາະເອົາ. ແຕ່ງອັນນີ້ ແຕ່ງອັນນີ້ ເອົາ ພີ່ນ້ອງເອີຍ ບາດນີ້ກໍໄດ້ ມັນຈະຄັກບໍ່? ເອີ ທາງໃນ ຍັງບໍ່ທັນໄດ້ບໍ່ເນາະ ຫຼືວ່າຈັ່ງໃດ? ຍັງໄດ້ໜ້ອຍໜຶ່ງ ຍັງໜ້ອຍໜຶ່ງເນາະ. ໄດ້ບໍ່ເນາະ ບັດນີ້ເນາະ? ມາ ລອງເບິ່ງ ລອງເບິ່ງ ເປັນຈັ່ງໃດ? ໄດ້ ໄດ້ບໍ່? ໄດ້ແລ້ວ ຮຶບ ເອີ ເອີ ແຄ່ແນ່ ໂອ້ຍ ເອົາແລ້ວ ເອົາໄດ້ເດ້ບັດນີ້ເນາະ. ໂອ້ຍ ເອີ ໄດ້ແລ້ວພີ່ນ້ອງເອີຍ ບາດນີ້ກໍໄດ້ ບໍ່ພາດເນາະ. ແນວໃດກັນແທ້ນີ້ຕິ? ໃຊ້ກຸນແຈໃສ່ໄວ້ ມີເດ້ກຸນແຈມັນ ລອງເບິ່ງດູເນາະ. ໃສ່ ຈົນຊິຮອດມືຕິ. ເອີ ມັນລອຍໄປເດິກແທ້ນີ້. ເອີ ຄືວ່າແຫຼະເນາະ ອັນດອກຈອກກໍຍາວ ມັນກໍຍາກແດ່ ມັນຍາວແດ່ບັດນີ້ເນາະ ມີບັນຫາວ່າຊັ້ນໃດ໋ພີ່ນ້ອງເອີຍ. ພຸ້ນ ທາງນ້ອງດາວເນາະ ກຳລັງ ລ້າງມືບາດນີ້ ສຸກແລ້ວບໍ່ ທາງນັ້ນກໍໄດ້? ປາທູນຳອີກແດ່ນີ້ເນາະ. ປາທູພ້ອມ. ເອີ ມັນກໍໄດ້ ລອງໃຊ້ເບິ່ງດູ ລອງກໍໄດ້. ເອີ ໄດ້ກໍລອງເບິ່ງ ຢາກໃຫ້ລອງ. ຊຶບ ຮຽບຮ້ອຍເນາະ. ມັນກໍງາມຢູ່. ເອົາ ຢ້ຽມ ໂອ້ ຄັກອີ່ຫຼີບາດນີ້ພີ່ນ້ອງເອີຍເນາະ. ຄືຊິບໍ່ມີຫຍັງເຂົ້າໄປເນາະ ໃສ່ແລ້ວກໍ ງູເດ້ຊິເຂົ້າໄປ. ງູຢູ່ລຸ່ມເນາະ. ຢູ່ລຸ່ມເດ້. ເອີ ເອີ ກັນບໍ່? ຫົວຊິງໄຄກັນງູບໍ່? ແມ່ນ. ໂອ້ ງູນີ້ຢ້ານຫົວຊິງໄຄບໍ່? ແມ່ນແລ້ວ ຢ້ານຕົ້ມຫົວຊະ. ໂອ້ໂຫ ແມ່ນຄວາມເນາະ ຫາກະຖ້າ ຫາກະຮູ້ທັນເນາະ. ໂອ້ ທຳມະດາ. ເອົາໄວ້ແລ້ວເຂົາຈັບໄດ້ແລ້ວ ຊົ່ວໃສ່ຂ້ອຍໄດ້ນີ້ ຕົ້ມໃສ່ຂ້ອຍໄດ້ນີ້. ຮຽບຮ້ອຍພີ່ນ້ອງເອີຍເນາະ ເກັບບາດນີ້ກໍໄດ້ ລ້າງມືກິນເຂົ້າກິນນ້ຳພຸ້ນ ເມນູເຮົາເນາະ. ປາດ ປີ້ງຊີ້ນໝູເນາະ ກັບປີ້ງປາທູ ຖືວ່າ ອັນນັ້ນຊິແມ່ນ ຊິລັກໄວ້ ມາໃຫ້ກິນເຂົ້ານຳນີ້. ຕ້ອງເອົາແນວນັ້ນເນາະ. ໄປກິນກ່ອນ ຍັງເຂົ້າມາ. ຮຽບຮ້ອຍ ຮຽບຮ້ອຍ. ໂອ້ ຄັກເນາະ. ຄັກເນາະຕິ. ໄປຫັ້ນໄປນີ້ກໍໃສ່ກຸນແຈໄວ້. ໂອ້ຍ ຄັກແລ້ວ ຄັກແລ້ວ ໄດ້ໃຫ້ແລ້ວ. ຮຽບຮ້ອຍເນາະ ລ້າງມື ກິນເຂົ້າກິນນ້ຳ ບັດນີ້ກໍໄດ້ໄດ໋ເນາະ. ຄືເກົ່າ ເຢັນ ມັນເປັນເຮືອນຄົວເດ້ ມັນກໍຊິບໍ່ອັບ ບໍ່ມືດປານໃດ ໃສ່ເຮືອນຄົວ. ແມ່ນ ງາມແລ້ວພີ່ນ້ອງເອີຍເນາະ ງາມແລ້ວ ງາມແລ້ວ ສຳເລັດແລ້ວ. ໃຫ້ນ້ອງໂອທີເດ້. ນ້ອງໂອທີເພິ່ນບໍ່ໄດ້ມາ. ເພິ່ນບໍ່ໄດ້ມາບໍ່? ທາງມັນຍາກ. ທາງມັນຍາກ ເພິ່ນບໍ່ໄດ້ມາ ແມ່ນບໍ່? ໂອ້ ຢ້ານລົ້ມ ກໍຢ້ານລົ້ມ ຂັບບໍ່ໄຫວເພິ່ນ ເປັນໄຂ້ນຳນະ ບໍ່ສະບາຍອີກລະ. ຈ່ອຍ ຈ່ອຍ ດຽວນີ້ ຈ່ອຍບໍ່? ແມ່ນ ບໍ່ໄດ້ມານຳຫຼາຍມື້ເອີຍ. ບໍ່ໄດ້ມານຳຫຼາຍມື້ ຈ່ອຍ. ໃຜເຮັດຕີນ? ກໍເຮັດຕີນຕັ້ງໄວ້ ໃຜຊິເຮັດແປະຕີນ. ມັນເຮັດຕີນ ເຮັດຕີນໃຊ່ບໍ່? ເອີ ເຮັດຕີນໃດ ກໍເອົາຊ່ຳນີ້ກໍໄດ້ລະມັ້ງຕີນມັນ. ກົວແລ້ວເວົ້າ ຮະ ອັນນີ້ໂລດແລ້ວ ຕົວໃຫຍ່ ເອົາຕົວໃຫຍ່ນີ້ ເຮັດໄດ້ ເອົາຕົວໃຫຍ່ຄູ່ກັບຕົວໃຫຍ່. ເອົາ ຊະເນາະ ເພິ່ນຖຽງກັນຢູ່ພີ່ນ້ອງເອີຍ ປຶກສາກັນ. ກໍເອົາແປ້ງມາປູສີແຈ. ອັນໃຜບອກເອົາແປ້ງ? ເອົາແປ້ງໃດ? ເອົາແປ້ງໃສ່ອີກ ເຮັດແນວໃດຊັ້ນ? ປູແປ້ງໃສ່ແລ້ວກໍເອົາດິນໃສ່ອີກ. ແມ່ນ ແລ້ວກໍເຮັດຢູ່ເທິງຫັ້ນເດ້ ເຮັດຢູ່ຕຽງຫັ້ນ. ຢູ່ເທິງແລ້ວເອົາຂີ້ດິນໃສ່. ແມ່ນ ແລ້ວກໍເອົາ ປູແປ້ງ ເອີ ແລ້ວກໍເອົາເຕົາມາຢອງ. ຮູ້ແລ້ວ ເອີ ເອົາເຕົາກໍເອົາຄຽງມາໃສ່ ຕັ້ງໄຟຫຍັງກໍໄດ້. ຄວັນມັນກໍອອກໃນຕາໜ່າງ. ຖືວ່າແບບນີ້ເນາະ ອັນທີ່ເບິ່ງ ແມ່ນ ນັ້ນແຫຼະ ນັ້ນແຫຼະ ນີ້ໆ ເຮັດໄປຕົວນັ້ນເນາະ ແບບນີ້ນີ້ ຫຼືວ່າເອົາຕົວນີ້ ເອີ ແບບນີ້ບໍ່ເນາະ ເອົາແບບນີ້ ເອົາຂີ້ດິນລົງນີ້ ແມ່ນ ແມ່ນບໍ່? ໃຜເວົ້າ ເອົານີ້ແຫຼະ ເອີ ປະມານນັ້ນແຫຼະ. ໂອ້ຍ ຜູ້ຊ່ວຍນີ້ກໍແບບນີ້ແຫຼະ ກໍເອົາຂີ້ດິນ ແບບນີ້ຕີນທາງລຸ່ມບໍ່ໄດ້ ບໍ່ແມ່ນຕີນຊີ້ຄືໄດ໋. ເອີ ແຕ່ມີຕີນນີ້ ຕີນມັນນີ້ ເອີ ລາກຂີ້ດິນໃສ່ ເອີ ລາກຂີ້ດິນໃສ່ຢູ່ນີ້ ແຕ່ມີຕີນຢູ່ພີ້ ແຕ່ມີຕີນຢູ່ ອັນນີ້ແຫຼະຕີນມັນນະ ນີ້ ສົມມຸດແລ້ວນີ້ນະ ນີ້ ຕີນມາແລ້ວນະ ນ້ອຍນະ. ເອີ ເອີ ແລ້ວເອົາຂີ້ດິນໃສ່ຢູ່ຫັ້ນ ບໍ່ໄດ້ລາກຕີນຊີ້ຄື ບໍ່ ກະປຽບທຽບເນາະ. ແມ່ນ ອັນນີ້ແຫຼະ ອັນນີ້ແຫຼະ ເນາະ ແຕ່ຕີນລຸ່ມ ຄັກແນ່ແລ້ວບາດນີ້ເນາະ. ເປັນໄປບໍ່ໄດ້ ກິນເຂົ້າກ່ອນ. ເອົາ ກິນເຂົ້າກິນນ້ຳ ກິນເຂົ້າກິນນ້ຳເນາະ. ຍັງບໍ່ທັນໄດ້ນັ້ນພີ່ນ້ອງເອີຍເນາະ ຍັງບໍ່ທັນໄດ້ສຳເລັດເທື່ອ ວ່າຊັ້ນກໍໄດ້ ຍັງຊິມີອັນນ່າ ເຄື່ອງ ບ່ອນຈູດຟືນຈູດໄຟຢູ່ເນາະ. ແມ່ນ ອັນນີ້ແຫຼະ ຍັງບໍ່ທັນໄດ້ແລ້ວ. ເອົາ ບາດນີ້ກໍໄດ້ ຄືຊິປະມານນີ້ແຫຼະພີ່ນ້ອງເອີຍ. ໃສ່ຂ້ອຍຫາເພັດ ໃສ່ເບົາວຽງເດ້ ເບົາວຽງບໍ່ ຄຸນບໍ່? ໄປກິນ ກິນ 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 ກິນແລ້ວບໍ່? ກິນເຂົ້າຜັດຮຽບຮ້ອຍ. ພຸ້ນ ນ້ອງດາວເຮົາພີ່ນ້ອງເອີຍ. ເອົາ ຢຸດກ່ອນ ບາດນີ້ກໍໄດ້ ຖາມໄຖ່ ເອີ ຢຸດກ່ອນເນາະ ຄືວ່າຫັ້ນແຫຼະເນາະ. ບັດນີ້ກໍເບິ່ງໆ ໃຫ້ຫາບ່ອນນັ່ງຈັບເຈືອເນາະ. ເປັນການເປັນງານຈັບເຈືອກ່ອນພີ່ນ້ອງເອີຍ. ເຊີນນັ່ງກ່ອນເນາະ. ເຊີນນັ່ງ ເຊີນນັ່ງ. ກິນແກງເຫັດໄດ້ທາງນັ້ນເນາະ. ພຸ້ນ ທາງນີ້ເມນູປາທູ. ທາງພີ້ກິນແກງເຫັດບໍ່ແມ່ນເນາະ ທາງພຸ້ນ. ເອົາ ພີ່ນ້ອງເອີຍ. ໂອ້ຍ ເພິ່ນເຂົ້າໄປຫາ ເຂົາດຸເນາະ ເຂົາກໍໄດ້ ເຫັດເຜິ້ງ ມີເຫັດເຜິ້ງອອກໄດ໋ພີ່ນ້ອງເອີຍເນາະ. ຢາກເຮັດຫຍັງ? ເອີ ບໍ່ ຖາມທາງນ້ອງດາວເພິ່ນວ່າ ຄືວ່າແຫຼະນ້ອງເອີຍເນາະ ການງານທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ ບັດຄືອ້າຍຢາກຖາມເບິ່ງໃນເລື່ອງເງິນເລື່ອງຄຳ ຫວ່າງທີ່ແລ້ວນີ້ເນາະ ກະເພາະວ່າເປັນງານທີ່ວ່າທາງອ້າຍຮັບຜິດຊອບແດ່ ອ້າຍເອງກໍເລີຍຢາກຮູ້ເຫດຜົນຫັ້ນນະ. ແມ່ນ ໃນເລື່ອງວ່າເງິນຄຳກຳແກ້ວເນາະ ຄືວ່າເຖົ້າຍ່າເພິ່ນສົ່ງຄືນບໍ່? ແມ່ນ ສົ່ງຄືນ. ເປັນຈັ່ງໃດນ້ອງ ເປັນຈັ່ງໃດ? ເພິ່ນວ່າບໍ່ໄດ້ ເພິ່ນວ່າທາງພີ່ນ້ອງເພິ່ນບໍ່ໃຫ້. ໂອ້ ເຫດຜົນຄືຜູ້ເປັນຍ່ານີ້ຄືຢາກໃຫ້ຫຼານຢູ່ເນາະ. ໂດຍ ແຕ່ວ່າພໍປຶກສາກັບລູກກັບເຕົ້າ ແມ່ນ ແລະເພິ່ນບອກວ່າ ຜູ້ນັ້ນກໍວ່າ ເພິ່ນບໍ່ໃຫ້ບໍ່? ໂດຍ ເພິ່ນບໍ່ໃຫ້. ພີ່ນ້ອງເອີຍ ຄື າມໄປນຳ. ຄືເພິ່ນວ່າແຫຼະ ມື້ນັ້ນນະກະ ລາວກໍຍັງເວົ້າຢູ່ວ່າ ມັນຍັງບໍ່ມີ ຄົນຍັງບໍ່ຄົບເນາະ. ໂດຍ ຄົນຍັງບໍ່ທັນຄົບ ລາວກໍເລີຍວ່າ ຕ້ອງຖາມເບິ່ງຜູ້ນັ້ນຜູ້ນີ້ຂ້າງໃນກ່ອນເນາະ. ຖາມເດີແບບຊີ້. ກໍເລີຍວ່າ ມື້ ພໍດີອ້າຍເອົາເງິນໃຫ້ເນາະ ອ້າຍເອົາເງິນໃຫ້ແຫຼະ ຄືມື້ຕໍ່ໄປນີ້ຄື ແບບຄືອ້າຍເອົາເງິນໃຫ້ເນາະ ແບບຄືມື້ນີ້ແບບຕື່ນເຊົ້າມາເພິ່ນເອົາມາສົ່ງຄືນ. ເພິ່ນເອົາມາສົ່ງຄືນບໍ່? ຈຳເບິ່ງ ຜູ້ໃຫຍ່ເພິ່ນຍັງບໍ່ທັນພ້ອມເລີຍ. ສະແດງວ່າຄືໃນເລື່ອງນານີ້ ໂອ້ ນ້ອງກໍບໍ່ໄດ້ມີແລ້ວບາດນີ້ເນາະ. ໂດຍ ບໍ່ໄດ້ມີ. ໄປນັ່ງກັນເດີ. ມືດ ມືດບໍ່? ເອີຍ ນ້ອງມານັ່ງຊີ້ ໄດ້ຢູ່ບໍ່? ມືດເດ້. ພີ່ນ້ອງນະ ມານັ່ງພີ່ນ້ອງ. ໂອເຄ. ເພາະວ່າໜຶ່ງຄື FC ເພິ່ນ ອັນນ່າ ຄອມເມັນມາແດ່ເນາະ ເຫັນຄລິບຢູ່ໃນຊ່ອງບ່າວວຽງນຳແດ່ ໂອ້ຍ ບໍ່ຈິດເອີຍ ໄປຖາມໄຖ່ທາງນ້ອງດາວແດ່ວ່າຊັ້ນເນາະ ສົງສານນ້ອງເພິ່ນເດ້ວ່າຊັ້ນນະ ວ່າທາງສາວຍ່າເພິ່ນສົ່ງຄືນເນາະ. ໂດຍ ແຕ່ວ່າໃນເລື່ອງໄຮ່ເລື່ອງນານີ້ຄື ແລ້ວແຕ່ນ້ອງມີບໍ່ມີກໍຈັກເປັນໂຊກຊະຕາແລ້ວບາດນີ້ເນາະ. ໂດຍ ໂຊກຊະຕາ. ໂຊກຊະຕາເກີດມາບໍ່ມີໄຮ່ມີນາຄືໝູ່ກໍ ໂອ້ຍ ພີ່ນ້ອງເນາະ ຊອກນີ້ໄດ້ກໍບໍ່ໄດ້ຄືເກົ່າເນາະ. ໂດຍ. ທີແລກນະຄິດໄວ້ໃນໃຈຢູ່ໄດ້ວ່າ ສັກມື້ແຫຼະວ່າຊັ້ນ ຕ້ອງໄດ້ໄປຖ່າຍໄຮ່ຖ່າຍນານ້ອງລາວໃຫ້ FC ໄດ້ເບິ່ງໄດ໋ພີ່ນ້ອງເອີຍເນາະ. ໂດຍ. ແລ້ວລາວກໍມາສົ່ງຄືນ. ແມ່ນ ມາສົ່ງຄືນ. ເອົາມາສົ່ງຄືນຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ກໍສະແດງວ່າບໍ່ໄດ້ເດີພີ່ນ້ອງເດີເນາະ ໄຮ່ນາ ໂດຍ ຕາກ້າ ລູກເຕົ້າເພິ່ນ ເພິ່ນບໍ່ໃຫ້ເນາະ. ແມ່ນ. ຜູ້ເປັນຍ່າເພິ່ນຢາກໃຫ້ຢູ່ແຫຼະ ເບິ່ງບໍ່ຈິດນີ້ ບໍ່ຈິດເວົ້າຟັງນີ້ເນາະ. ໂດຍ. ລາວກໍວ່າຮັກແພງຢູ່ ລາວວ່າຮັກແພງ ຫັ້ນແຫຼະ ລ້ຽງມາແຕ່ນ້ອຍຈົນໃຫຍ່ ລາວເວົ້າຫັ້ນນະ. ໂດຍ. ແຕ່ວ່າຄືຜູ້ເພິ່ນອອກມາພີ້ແລ້ວ ບໍ່ຄືຜູ້ຢູ່ນຳໃດເນາະ. ແມ່ນ. ລູກເຕົ້າລູກຫຼານຜູ້ເພິ່ນຢູ່ນຳບັດ ເພິ່ນກໍຂັດໆແດ່ຫັ້ນແຫຼະ. ໂດຍ. ແຕ່ວ່າເຮົາຊິເວົ້າຫຍັງຫຼາຍກໍບໍ່ໄດ້ແຫຼະພີ່ນ້ອງເອີຍເນາະ ເຮັດຈັ່ງໃດຊະເນາະ ເພິ່ນບໍ່ໃຫ້ແລ້ວເນາະ. ແມ່ນ. ມັນຂຶ້ນສິດກັບລູກເພິ່ນແລ້ວບາດນີ້ກໍໄດ້ ເຮົາຜູ້ເປັນຫຼານ ໄດ້ແຕ່ ຄືເຫັນຫັ້ນແຫຼະ ຍອມຮັບຄວາມເປັນຈິງເນາະ. ແມ່ນ. ເຮົາກໍວ່າຊື້ເອົາຢູ່ໄດ໋ເນາະ. ໂດຍ. ແຕ່ວ່າເພິ່ນກໍເອົາເງິນໄປແລ້ວ ເພິ່ນຍັງສົ່ງຄືນມາ ສະແດງວ່າເຫດຜົນຂອງເພິ່ນຄືຊິໜັກກວ່າເນາະ. ໂດຍ. ຄືຊິໜັກກວ່າ ຍາດຕິພີ່ນ້ອງເພິ່ນ ລູກຫຼານຊະເນາະ ລູກເພິ່ນເນາະ ແມ່ນບໍ່? ແມ່ນ ລູກ. ລູກເພິ່ນ ມື້ນັ້ນນະຍັງບໍ່ທັນພໍທີ່ ອັນຜູ້ທີ່ວ່ານັ່ງນຳນະ ເພິ່ນບໍ່ໄດ້ວ່າຫຍັງແມ່ນບໍ່? ຜູ້ທີ່ວ່າມື້ນັ້ນນະ. ແມ່ນ ບໍ່ໄດ້ວ່າຫຍັງ. ປຶກສາຫຼາຍຄົນແມ່ນບໍ່? ໂດຍ ລູກເພິ່ນກໍຫຼາຍຄົນ ປຶກສາຫຼາຍຄົນ. ຫຼາຍຄົນວ່າ ໂອ້ ບໍ່ໄດ້ແລ້ວຕິ. ໂດຍ. ນາເຮົາຍັງໜ້ອຍຢູ່ ບັດປັນກັນແຮງຊິໜ້ອຍໄດ້ຕິ. ແມ່ນ. ເພິ່ນຈະຄິດແນວນີ້ເນາະ. ໄປຫາຊອກນາໃສລະບາດເນາະ. ບໍ່ຮູ້ແຫຼະ ມີຢູ່ ເພິ່ນຈະຂາຍມານັ່ງແພງເດ້. ບໍ່? ໂດຍ. ເທົ່າໃດ? ປານ 200,000 200,000 ປາຍ. ແພງເນາະ. ໂດຍ. ກວ້າງຢູ່ລະວ່າ 200,000. ປະມານເຮັກຕາປາຍ ເຮັກຕາໝ່ອງບ່ອນ. ກຸ້ມຢູ່ດອກເນາະ ລູກເຕົ້າລູກເມຍລູກຫຼານຫັ້ນແຫຼະ ຄຳວ່າເຮົາມີລູກມີເຕົ້າໄປເນາະ. ໂດຍ. ແພງ ບ່ອນ ບາງບ່ອນກໍເຮັກຕາໜຶ່ງ 300,000 ເພິ່ນຂາຍ. ແພງໃດ໋ດິນນີ້ພີ່ນ້ອງເອີຍເນາະ ນອກຈາກວ່າມີຄົນຢາກໃຫ້ເຮົາໄດ້ອີ່ຫຼີເນາະ. ແມ່ນ. ມີຄົນຢາກໃຫ້ເຮົາໄດ້ ມີຄົນຢາກໃຫ້ເຮົາມີໄຮ່ມີນາອີ່ຫຼີ ຫຼືວ່າຍາດຕິພີ່ນ້ອງ ເອີຍ ປັນໃຫ້ລູກໃຫ້ຫຼານແດ່ເນາະ ເອົາລ້ານແສນກໍພໍ ເອົາລ້ານສີ່ຫ້າໝື່ນກໍພໍ ແບບນີ້ນະ. ໂດຍ. ນັ້ນແຫຼະ ນັ້ນແຫຼະ ມັນກໍຄວາມຫວັງຄືຊິເບິດຫວັງແລ້ວບາດນີ້ເນາະ. ໂດຍ. ຕະກີ້ຄິດນຳຢູ່ໄດ໋ພີ່ນ້ອງເນາະ ດີໃຈນຳຢູ່ວ່າ ຄືຊິ ນ້ອງເພິ່ນຄືຊິມີໄຮ່ມີນາແລ້ວ ບັດນີ້ຄືຊິດີໃຈນຳຢູ່ວ່າຊັ້ນ. ໂດຍ. ຄິດວາງແຜນໄວ້ໃນອະນາຄົດແລ້ວນີ້ ນານ້ອງກໍໄດ້ແລ້ວນີ້ ຕໍ່ໄປຕ້ອງບືນເນາະ ຕ້ອງບືນເອົາລົດໄຖ ຄິດເຫັນອະນາຄົດຂອງນ້ອງໄປກ່ອນ ບໍ່ຊິໄດ້ ແລ້ວບັດເຮົາຜິດຫວັງນຳນ້ອງດາວຄືກັນແລ້ວຊັ້ນ ພີ່ນ້ອງເອີຍເນາະ. ໂດຍ. ຜິດຫວັງນຳນ້ອງດາວຄືກັນແຫຼະ ຄືວ່າ ເອົ້າ ນາໄດ້ແລ້ວ ຕ້ອງມີລົດໄຖແລ້ວວ່າຊັ້ນຫັ້ນນະ. ເອີຍເນາະ ມີບໍ່ເນາະ ຊ່າງພຸດ ຈັກໝື່ນຈັກຫຼາຍ ຈັກສີ່ຫ້າໝື່ນ ເນາະ. ພໍໄດ້ຕື່ມກັນ. ບໍ່ນາຫັ້ນນາ ນາຊິຂາຍຫັ້ນນາ. ຂາຍແມ່ຄ້າເລີຍເນາະ ໄປເສຍເນາະ ຢ່າວ່າຊິຫາເງິນກີບຢູ່ ມັນບໍ່ຊ່ວຍແລ້ວ. ບໍ່ຊ່ວຍໄດ້ຕິ. ຊ່ວຍແລ້ວນີ້. ໂອ້ ເນາະ ກໍໄດ້ ເງິນເປັນແສນ ໄປຫາຮັບຈ້າງຮັບບາຍຄືເກົ່າເນາະ. ໂດຍ ໄປຄືເກົ່າ. ໄປຄືເກົ່າ ພີ່ນ້ອງເອີຍເນາະ ໄປຮັບຈ້າງຮັບບາຍຊີ້ນະ ເຮັດນາເພິ່ນນະ ບໍ່ຄືນາເຈົ້າຂອງໃດເນາະ. ແມ່ນແລ້ວ. ມັນບໍ່ຄືນາເຈົ້າຂອງໃດ ນາເຈົ້າຂອງເຮັດແລ້ວຮຽບຮ້ອຍ ສຳເລັດຮຽບຮ້ອຍ ໂອ້ ຮອດຍາມກ່ຽວກໍ ໂອ້ຍ ຂຶ້ນເລົ້າເຮົາແລ້ວນີ້ວ່າຊັ້ນ ເຂົ້າກໍເປັນເຂົ້າເຮົາແລ້ວນີ້ວ່າຊັ້ນນະ. ໂດຍ. ຄືລຳນາຮັບຈ້າງແບບນີ້ກໍຄືເວົ້າແນ່ແຫຼະ ແຕ່ລະປີເຮົາຕ້ອງໄປ ໄປ ໄປເນາະ. ແມ່ນ ໄປທຸກປີ. ໄປທຸກປີ ແນວໃດກໍບໍ່ຄືນາເຈົ້າຂອງ ພີ່ນ້ອງເອີຍ ແນວໃດກໍໄດ້ ແມ່ນບໍ່? ແມ່ນ ເຮືອນເທົ່ານັ້ນ. ແມ່ນ. ແນວໃດກໍບໍ່ຄືເຮືອນເຈົ້າຂອງ. ຄືບໍ່ເຮືອນເຈົ້າຂອງເນາະ ງາມຢູ່ ງາມ ເຮືອນເຈົ້າຂອງຂີ້ຮ້າຍກໍຢ່າມັນຕິ. ແມ່ນ. ເຮືອນເຈົ້າຂອງວ່າຊັ້ນນະ. ນ້ອຍກໍພູມໃຈ. ເອົາ ມື້ນີ້ກໍຄືວ່າເດີ ຊັ້ນເດີ ພີ່ນ້ອງເດີເນາະ ຖືວ່າໃນເລື່ອງເງິນເດ້ ຊັ້ນວ່ານີ້ເກັບໄວ້ໃສ ປະໄວ້ໃສລະບາດນີ້? ເງິນທາງຜູ້ໃຫຍ່ເພິ່ນໃຫ້ພີ່ນ້ອງເພິ່ນທາງສະຫວັນມາເອົາ. ໂອ້ ໃຫ້ພີ່ນ້ອງທາງສະຫວັນມາເອົາ. ໂດຍ. ສົ່ງກັບດ່ວນ. ແມ່ນ ສົ່ງກັບ. ໂອ້ຍ. ຖ້າໄວ້ນຳນ້ອງ ນ້ອງກໍບໍ່ກ້າເກັບໄວ້ກັນ ເພາະວ່າ ເນາະ ຢ້ານມັນເຫ່ຍແດ່. ເອົາ ກໍເລີຍຕ້ອງຖາມໄຖ່ຄືນເບິດເດ້ນ້ອງ ເພາະວ່າໜຶ່ງມາຢາກໃຫ້ FC ເພິ່ນຈັກນຳແດ່. ໂດຍ. ເພາະວ່າມື້ນັ້ນເຮົາຖ່າຍຄລິບຢ່າງເປີດເຜີຍເດ້. ແມ່ນ ສົ່ງຄືນເງິນກໍຮອດຜູ້ໃຫຍ່ເພິ່ນແລ້ວ. ມື້ນີ້ທາງບໍ່ຈິດເອງກໍເລີຍມາຖາມໄຖ່ບອກໃຫ້ກັບ FC ໄດ້ຮູ້ລາຍລະອຽດນຳກັນເດີພີ່ນ້ອງເດີເນາະ. ໂດຍ. ຄືທີ່ມາທີ່ໄປຄືແນວນີ້ເນາະ. ຕໍ່ໄປກໍພຸ້ນແຫຼະບັດນີ້ ພ້ອມລູກພ້ອມເມຍ. ໂດຍ. ຫາເງິນຫາຄຳໄດ້ ຫາເງິນຊື້ເອົາອີກນ້ອງເອີຍ ບາດນີ້ເນາະ. ໂດຍ. ເບິດແລ້ວ ຕອນນີ້ຍັງບໍ່ເຖິງເວລານ້ອງເພິ່ນເດີພີ່ນ້ອງເດີເນາະ ຍັງບໍ່ທັນມີໄຮ່ມີນາເທື່ອເນາະ. ລໍລຸ້ນລໍຊົມ ລໍໃຫ້ກຳລັງໃຈນ້ອງເພິ່ນຄືເກົ່າເນາະ. ໂດຍ. ພາວະນາໃຫ້ມີໄຮ່ມີນາ ມີທຸກສິ່ງທຸກຢ່າງ ຄືບ້ານຄືເມືອງໝູ່ເນາະ. ໂດຍ. ໄປເຮົາກໍເວລາເຮົາກໍຖືວ່າສົມມາພາຄວນນີ້ແຫຼະ. 40 ນາທີ. 40 ນາທີເລີຍເນາະ. ລໍຖ້າເພິ່ນເຮັດອັນນັ້ນນະພີ່ນ້ອງເນາະ ປຶດປາດປຶດປາດຢູ່ເນາະ. ເນາະ. ບໍ່ໄດ້ເທື່ອ ສອງເທື່ອ ເທື່ອທີສາມຈັ່ງໄດ້ເນາະ. ຜ່ານ. ໂອເຄ ເອົາ ສູ້ໆ ສູ້ໆ ເອົາ ສະບາຍດີ ໂອ້ ສະບາຍດີ ສະບາຍດີ ໄປຊັ້ນພີ່ນ້ອງເອີຍ ຄືຊິປະມານນີ້ເນາະ. ຜິດພາດປະການໃດກໍຂໍໂທດຂໍອະໄພ FC ທຸກໆທ່ານຫຼາຍໆ. ສຳລັບຄລິບນີ້ຂໍລາພີ່ລານ້ອງໄປກ່ອນ ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ.